ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າໃນມື້ນີ້ກົງກັບມື້ຂຶ້ນ 7 ຄ່ຳເດືອນ 11 ລາວ, ວັນຈັນ ວັນທີ 29 ກັນຍາ 2025 ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າ ພັນງາ. ສະບາຍດີ. ແລະ ມື້ນີ້ກໍເຊັ່ນເຄີຍ ເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີເຊັ່ນເຄີຍ. ເລີ່ມດ້ວຍຂ່າວຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງມີຜູ້ແທນກອງປະຊຸມນີ້ກໍໄດ້ເປັນເອກະພາບກັນໃນການຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ພ້ອມທັງໄດ້ປ່ອນບັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ເຊິ່ງກໍໄດ້ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະພັກອີກໜຶ່ງສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ອັດລົງດ້ວຍຜົນສຳເລັດໃນວັນທີ 26 ກັນຍາ 2025 ເຊິ່ງມີຜູ້ແທນສົມບູນເຂົ້າຮ່ວມທັງໝົດ 373 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນ ຈຳນວນ 26,641 ສະຫາຍ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍແຂກຖືກເຊີນຈາກຂັ້ນສູນກາງ, ນັກປະຕິວັດອາວຸໂສ, ບຳນານ, ຜູ້ຊົງຄຸນວຸດທິ, ນັກທຸລະກິດ, ນັກຮຽນຮູ້, ປັນຍາຊົນ, ພ້ອມດ້ວຍສື່ມວນຊົນຈາກຂັ້ນສູນກາງ ແລະ ຂັ້ນນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກາຍເປັນນະຄອນຫຼວງທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ເຊິ່ງບັນດາສະຫາຍຜູ້ແທນກອງປະຊຸມໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາຂອງຕົນ, ຄົ້ນຄວ້າ, ປະກອບຄຳຄິດຄຳເຫັນຕໍ່ເນື້ອໃນບົດລາຍງານຢ່າງກົງໄປກົງມາ, ດ້ວຍບັນຍາກາດທີ່ຟົດຟື້ນ ແລະ ມີຜົນສຳເລັດຕາມຈຸດປະສົງທີ່ວາງໄວ້. ໃນນັ້ນ, ໄດ້ລົງປະຊາມະຕິຢ່າງເປັນເອກະສັນ, ຮັບຮອງເອົາບັນດາເນື້ອໃນທີ່ສຳຄັນເຊັ່ນ ຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມຂອງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7 ພ້ອມທັງໄດ້ຕີລາຄາສູງຕໍ່ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນໄລຍະ 5 ປີທີ່ຜ່ານມາ ແລະ ເປັນເອກະສັນຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 46 ສະຫາຍ, ເລືອກເອົາ 41 ສະຫາຍ, ຍິງແປດສະຫາຍ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ເລືອກຕັ້ງເອົາຄະນະປະຈຳພັກນະຄອນຫຼວງວຽງຈັນ 13 ສະຫາຍ, ຍິງສອງສະຫາຍ, ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ສິລິລາດ ທົງສິນທອງເພັງ ເປັນຮອງເລຂາຄະນະບໍລິຫານງານພັກ ແລະ ເລືອກເອົາສະຫາຍ ບຸນເພັງ ສີນະວົງພອນ ເປັນປະທານກວດກາພັກນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ເປັນກຽດຢ່າງສູງຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະບໍລິຫານງານພັກຊຸດທີ 7 ທີ່ຜ່ານມາ ທີ່ໄດ້ນຳພາຊີ້ນຳພະນັກງານ, ສະມາຊິກພັກ, ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ເປັນເຈົ້າການໃນການປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດໃນຫຼາຍດ້ານ. ພ້ອມກັນນັ້ນ, ສະຫາຍກໍໄດ້ຊີ້ນຳຕໍ່ຄະນະບໍລິຫານງານພັກຊຸດໃໝ່ ໃຫ້ສືບຕໍ່ປັບປຸງ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ນຳເອົາທິດທາງແຜນການທີ່ເປັນເອກະພາບກັນພາຍໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 9 ໃນຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ໃນໂອກາດນີ້, ຂ້າພະເຈົ້າກໍຂໍມີບາງຄວາມເຫັນຕໍ່ຄະນະບໍລິຫານງານຂອງອົງຄະນະພັກນະຄອນຫຼວງວຽງຈັນຊຸດໃໝ່ ແລກປ່ຽນກັບບັນດາສະຫາຍດັ່ງນີ້. ພາຍຫຼັງກອງປະຊຸມໃຫຍ່ສິ້ນສຸດລົງ, ໃຫ້ບັນດາສະຫາຍຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບ, ທັງມອບໝາຍໜ້າທີ່ໃຫ້ກັນໃຫ້ທັນເວລາ ຢູ່ໃນຄະນະພັກ, ຢູ່ໃນຄະນະປະຈຳ, ຢູ່ໃນຄະນະກວດກາຂອງອົງຄະນະພັກ ໃຫ້ລົງມືເຮັດວຽກໂລດ. ພາະເວລາ ແລະ ຄວາມຮຽກຮ້ອງຕ້ອງການ ບໍ່ລໍຖ້າໃຫ້ມີຄວາມຊັກຊ້າແກ່ຍາວອີກແລ້ວ. ວຽກງານຜັນຂະຫຍາຍມະຕິຂອງກອງປະຊຸມຄັ້ງທີ 8 ຂອງບັນດາສະຫາຍນີ້ ມັນບົ່ງບອກເຖິງຄວາມຮີບຮ້ອນ, ເຖິງຄວາມຕໍ່ເນື່ອງ, ຄວາມເປັນລະບົບ ແລະ ຕ້ອງມີການຫັນປ່ຽນທີ່ເລິກເຊິ່ງແຕ່ຫົວທີໄປໂລດ. ອັນນັ້ນອັນໜຶ່ງ. ສອງ, ບັນດາສະຫາຍຈະໄດ້ເອົາບັນຫາຂໍ້ຄົງຄ້າງທີ່ບັນດາສະຫາຍໄດ້ຊອກເຫັນ ທີ່ພາຍຫຼັງປະຕິບັດມະຕິກອງປະຊຸມໃຫຍ່ຂອງພວກສະຫາຍຄັ້ງທີ 7 ທີ່ຜ່ານມານັ້ນ ໃຫ້ມາຈັດລຽງເປັນບຸລິມະສິດ, ໃຫ້ມາຈັດລຽງເປັນບຸລິມະສິດ ເພື່ອໃຫ້ມີການແກ້ໄຂໃຫ້ຕົກໄປເປັນກ້າວໆ ແຕ່ລະອັນ ແຕ່ລະອັນ ຈົນກວ່າຈະສາມາດແກ້ຕົກໄປໃຫ້ໝົດ. ອັນນີ້ໃຫ້ໄວເທົ່າທີ່ຈະໄວໄດ້. ອັນທີສາມ ຂໍສະເໜີວ່າ ໃຫ້ສືບຕໍ່ສ້າງນະຄອນຫຼວງກາຍເປັນບັນດາໃຈກາງຂອງປະເທດ ຄືໄດ້ເວົ້າມາເມື່ອກີ້ນີ້ນັ້ນ ໃຫ້ມີການປ່ຽນແປງຢ່າງຮອບດ້ານ ເຫັນປະຈັກຕາ ແຕ່ລະມື້ແຕ່ລະວັນ. ຖ້າວ່າການປ່ຽນແປງທີ່ດີເຫັນປະຈັກຕາຂຶ້ນທຸກໆມື້ນັ້ນ ມັນຈະເປັນຕົວຢ່າງໃຫ້ແຂວງຕ່າງໆໃນທົ່ວປະເທດ ເປັນກຳລັງຈູງໃຈໃຫ້ການພັດທະນາທ້ອງຖິ່ນ ດ້ວຍແຜນການ, ແຜນງານ, ໂຄງການ ເພື່ອປັບຕົວຢ່າງທັນການ ແລະ ຕ້ານປາກົດການຫຍໍ້ທໍ້, ແກ້ບັນຫາທີ່ເກີດຂຶ້ນຢ່າງທັນການເດັດຂາດ ໂດຍການນຳເອົາຂໍ້ສະເໜີ ແລະ ການສົ່ງຂ່າວທີ່ສ້າງສັນ ຖືກຕົວຈິງຂອງມະຫາຊົນ, ຂອງພະນັກງານ, ທະຫານ, ຕຳຫຼວດ, ປະຊາຊົນ ທີ່ດຳລົງຊີວິດຢູ່ໃນນະຄອນຫຼວງວຽງຈັນນີ້ ເຂົ້າມາສຶກສາຄົ້ນຄວ້າ ແລະ ແກ້ໄຂຢ່າງຈິງຈັງແທ້. ອັນທີສີ່, ນະຄອນຫຼວງວຽງຈັນຕ້ອງຮັບປະກັນວຽກງານປ້ອງກັນຊາດ ທຳຄວາມສະຫງົບໃຫ້ໄດ້ຢ່າງໜັກແໜ້ນ, ປະຕິບັດແນວທາງປ້ອງກັນຊາດ ທຳຄວາມສະຫງົບທົ່ວປວງຊົນຮອບດ້ານໃຫ້ດີທີ່ສຸດ, ຮັກສາມູນເຊື້ອ ເພາະວ່ານະຄອນຫຼວງວຽງຈັນເຮັດດີຢູ່ແລ້ວ ໃນໄລຍະທີ່ຜ່ານມາ. ພວກເຮົາຈະເຫັນໄດ້ວ່າທຸກໆເຫດການທີ່ເກີດຂຶ້ນ ຈະເປັນກອງປະຊຸມສາກົນ, ຈະເປັນການຕ້ອນຮັບຄະນະຜູ້ແທນຕ່າງປະເທດ ຫຼືວ່າຈະເປັນການຈັດບັນດາເຫດການຕ່າງໆຂອງລະດັບຊາດ, ລະດັບໂລກຢູ່ໃນນະຄອນຫຼວງວຽງຈັນນີ້ ພວກສະຫາຍໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຮັບປະກັນຄວາມປອດໄພ 100 ສ່ວນ 100. ອັນທີຫ້າ, ຂ້າພະເຈົ້າຄິດວ່າການສ້າງໃຫ້ນະຄອນຫຼວງໄດ້ມີການສັນຈອນສະດວກປອດໄພ, ແກ້ໄຂສິ່ງທີ່ເກີດຂຶ້ນໃນ ທີ່ຖືກປະຊາຊົນພົນລະເມືອງຈົ່ມວ່ານັ້ນ ໃຫ້ຫຼຸດໜ້ອຍຖອຍລົງໃຫ້ໄດ້. ຂ້າພະເຈົ້າຂໍເວົ້າອີກເທື່ອໜຶ່ງວ່າ ພວກເຮົາຢາກພະຍາຍາມຫຼີກເວັ້ນອັນທີ່ເອີ້ນວ່າ ຄຶດແນວໜຶ່ງ ຢາກໄດ້ແນວໜຶ່ງ ພັດໄປໄດ້ແນວອື່ນ. ອັນນີ້ນະ ຢາກສະເໜີແນວນັ້ນແຫຼະ. ຍົກຕົວຢ່າງວ່າ ນະຄອນຫຼວງວຽງຈັນຕ້ອງມີເສັ້ນທາງທີ່ປອດໂປ່ງ ກວ້າງຂວາງ, ສັນຈອນສະດວກ, ຫຼຸດຜ່ອນການລົດຕິດ, ຫຼຸດຜ່ອນອຸບັດຕິເຫດ. ຄວາມຄິດອັນນີ້ແມ່ນດີແລ້ວ, ແຕ່ສິ່ງທີ່ເກີດຂຶ້ນຊຸມື້ນີ້ ເຮັດໃຫ້ເສັ້ນທາງແຄບເຂົ້າ, ເຮັດໃຫ້ລົດຕິດຫຼາຍກວ່າເກົ່າ, ອຸບັດຕິເຫດກໍອາດຈະຫຼາຍຂຶ້ນຕາມທ້ອງຖະໜົນ. ອັນນີ້ພວກສະຫາຍຕ້ອງຕັ້ງໃຈແກ້ໄຂແທ້ໆ. ກອງປະຊຸມຍັງໄດ້ຮຽກຮ້ອງມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ໂຈ ຈົ່ງເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນເອກະພາບ, ຄວາມເປັນເອກະລາດ, ເປັນເຈົ້າຕົນເອງ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ, ເຮັດໃຫ້ມະຕິກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດ, ຫັນເປັນແຜນການ, ໂຄງການລະອຽດເຂົ້າສູ່ວຽກງານຕົວຈິງໃຫ້ມີຄຸນນະພາບ, ເພື່ອຮັບປະກັນໃຫ້ແກ່ອົງຄະນະພັກນະຄອນຫຼວງວຽງຈັນ ມີຄວາມເຂັ້ມແຂງໜັກແໜ້ນ ແລະ ສາມາດຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ມາຕໍ່ທີ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງດຳເນີນມາ 2 ວັນ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ຜູ້ຊີ້ນຳຮອບດ້ານແຂວງຈຳປາສັກ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຮອງເລຂາຄະນະປະຈຳພັກແຂວງ, ກຳມະການ, ມີຜູ້ຕາງໜ້າຈາກແຂວງເຊກອງ, ສາລະວັນ, ຕະຫຼອດຮອດພະນັກງານປະຕິບັດອາວຸໂສບຳນານ, ບັນດາພະນັກງານຜູ້ແທນສົມບູນເຂົ້າຮ່ວມ. ເຊິ່ງວາລະຂອງກອງປະຊຸມ, ບັນດາຜູ້ແທນໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາໃສ່ການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດລົງຕາມຈຸດປະສົງ ແລະ ລະດັບຄາດໝາຍ, ພ້ອມທັງໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳຄິດຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ນີ້ ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້, ເຮັດໃຫ້ປວງປະຊາຢູ່ດີກິນດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດ 46 ສະຫາຍ, ຍິງຫົກສະຫາຍ, ເລືອກໄດ້ 41 ສະຫາຍ, ຍິງຫ້າສະຫາຍ. ຈາກນັ້ນໄດ້ໃຊ້ສິດເລືອກເອົາຜູ້ແທນສົມບູນຈຳນວນ 40 ສະຫາຍ, ຍິງຫົກສະຫາຍ ແລະ ສຳຮອງຫົກສະຫາຍ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 9 ໄດ້ພ້ອມກັນໃຊ້ສິດເລືອກເອົາຄະນະປະຈຳພັກແຂວງ ດ້ວຍການປ່ອນບັດໂດຍກົງ, ລົງຄະແນນສຽງປິດລັບ. ມີຜູ້ອອກສະໝັກເລືອກຕັ້ງ 16 ສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ 13 ສະຫາຍ. ກອງປະຊຸມໄດ້ເປັນເອກະພາບສົມບູນ, ເລືອກຕັ້ງເອົາເລຂາ, ຮອງເລຂາຄະນະບໍລິຫານງານພັກແຂວງດັ່ງນີ້: ໜຶ່ງ ສະຫາຍ ອະລຸນໄຊ ສຸນນະລາດ ເປັນເລຂາຄະນະບໍລິຫານງານພັກແຂວງ. ສອງ ສະຫາຍ ສຸພາບ ທຳມະຮັກສາ ເປັນຮອງເລຂາຄະນະບໍລິຫານງານພັກແຂວງ. ສາມ ສະຫາຍ ສຸກສະຫວັນ ວິໄລວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ກອງປະຊຸມເລືອກເອົາປະທານກວດກາ ແລະ ຮອງປະທານກວດກາຄະນະພັກແຂວງຄື: ໜຶ່ງ ສະຫາຍ ບຸນຄົງ ພັນວົງສາ ເປັນປະທານກວດກາພັກ, ສະຫາຍ ສີສຸກ ພົງວິຈິດ, ສະຫາຍ ຈິດສະໝອນ ບຸດຕິວົງ, ສະຫາຍ ບົວສອນ ວົງຫາຈັກ ເປັນຮອງປະທານກວດກາພັກ. ໂດຍກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ມີຄວາມເປັນເອກະພາບຮັບຮອງເອົາທິດທາງລວມຄາດໝາຍສູ້ຊົນຕາມ 11 ວຽກຈຸດສຸມໃນລາຍງານການເມືອງ, ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງໄດ້ວາງທິດທາງຄາດໝາຍ ແລະ ແຜນວຽກຈຸດສຸມ ເພື່ອເຮັດໃຫ້ເສດຖະກິດຂອງແຂວງຈຳປາສັກຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ມີຄຸນນະພາບ ໃນອັດຕາການເຕີບໂຕສະເລ່ຍ 6 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸເທົ່າກັບ 74.82 ລ້ານກີບ ຫຼື 3,490 ໂດລາສະຫະລັດ. ສືບຕໍ່ພັດທະນາແຂວງບົນພື້ນຖານໝາກຜົນຂອງແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ໂດຍສືບຕໍ່ຂຸດຄົ້ນນຳໃຊ້ຈຸດພິເສດ ແລະ ທ່າແຮງຂອງແຂວງ, ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ຖືເອົາຄຸນນະພາບເປັນຕົ້ນຕໍ, ສືບຕໍ່ພັດທະນາຕາມທິດສີຂຽວ ແລະ ຍືນຍົງ, ຖືເອົາເສດຖະກິດເປັນພື້ນຖານ, ວັດທະນະທຳສັງຄົມເປັນສຳຄັນ ແລະ ສິ່ງແວດລ້ອມເປັນສິ່ງຢັ້ງຢືນເຖິງຄຸນນະພາບຂອງການພັດທະນາ. ໂອກາດທີ່ມີຄວາມໝາຍຄວາມສຳຄັນຂອງກອງປະຊຸມ ກໍໄດ້ຮັບຟັງການໂອ້ລົມຈາກສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກຕື່ມອີກ. ສ່ວນທາງດ້ານອົງຄະນະພັກ ກະຊວງສຶກສາທິການ ແລະ ກິລາ ກໍໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 10 ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາເປັນເວລາ 1 ວັນເຄິ່ງ ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ, ປັບປຸງລະບົບການສຶກສາ, ວິທະຍາສາດ ແລະ ການກິລາ ດ້ວຍການຫັນປ່ຽນຢ່າງແຂງແຮງ ແລະ ມີຄຸນນະພາບສູງ, ຮັບໃຊ້ພາລະກິດຂອງພັກ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ພາຍໃຕ້ການເປັນປະທານຂອງສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກອງປະຊຸມໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ ພ້ອມດ້ວຍຜູ້ແທນສົມບູນ ຈຳນວນ 368 ສະຫາຍ, ຍິງ 110 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 3,333 ສະຫາຍ. ກອງປະຊຸມໃຫຍ່ໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານກະຊວງສຶກສາທິການ ແລະ ກິລາ 5 ປີທີ່ຜ່ານມາ, ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີ 2026 ເຖິງ 2030. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກທັງຫົກພາກສ່ວນ ຄື ປັບປຸງວຽກງານການສຶກສາອົບຮົມການເມືອງແນວຄິດໃນອົງການຈັດຕັ້ງມະຫາຊົນຂອງກະຊວງໃນເງື່ອນໄຂໃໝ່, ການພັດທະນາຄູໃຫ້ສອດຄ່ອງກັບສະພາບການໃໝ່, ຫັນປ່ຽນວຽກງານການສຶກສາຊັ້ນສູງໃນຍຸກອຸດສາຫະກຳ 4.0, ສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແລະ ການພັດທະນາກິລາກາຍະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າເທື່ອລະກ້າວ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງ 28 ສະຫາຍ, ເລືອກເອົາ 23 ສະຫາຍ, ຍິງຫົກສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກຈຳນວນເຈັດສະຫາຍ, ເປັນຍິງໜຶ່ງສະຫາຍ, ໂດຍໄດ້ເລືອກເອົາສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເປັນເລຂາຄະນະບໍລິຫານງານພັກ, ສະຫາຍ ປະລິນຍາເອກ ນາງ ດາລາວອນ ກິດຕິພັນ ເປັນຮອງເລຂາ, ສະຫາຍ ຮອງສາດສະດາຈານ ປະລິນຍາເອກ ສິນທະວອນ ດາລາວົງ ເປັນປະທານຄະນະກວດກາພັກ, ສະຫາຍ ປະລິນຍາເອກ ຈັນທະວົງ ປັນຍາສິລິ, ສະຫາຍ ຄຳແສນ ໄຊຍະວົງ, ສະຫາຍ ທອງສຸກ ແກ້ວມະນີ ແລະ ສະຫາຍ ວຽງທອງ ພົນທະຈັກ ເປັນຮອງປະທານຄະນະກວດກາ. ສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ມີຄຳເຫັນໂອ້ລົມ ແລະ ທິດທາງລວມໃນການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍມີຄຳເຫັນຈຳນວນໜຶ່ງ ເພື່ອສະເໜີໃຫ້ກອງປະຊຸມໃຫຍ່ຂອງພວກເຮົາພິຈາລະນາດັ່ງນີ້. ກ່ຽວກັບການປັບປຸງກໍ່ສ້າງພັກ. ໜຶ່ງ ຢາກສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ ດັ່ງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ ກໍຄືຄຳຂວັນຂອງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກພວກເຮົາວາງອອກນັ້ນ ເພື່ອຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ. ກ່ອນອື່ນໝົດ ພວກເຮົາຕ້ອງສຸມໃສ່ປະຕິບັດທິດທາງສ້າງອົງຄະນະພັກຂອງພວກເຮົາໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ ໂດຍສຸມໃສ່ ໃນນີ້ ກ່ອນອື່ນ ຖືສຳຄັນ ແລະ ເອົາໃຈໃສ່ຢ່າງຈົດຈ່ອຕໍ່ການກໍ່ສ້າງພັກທາງດ້ານການເມືອງ ໂດຍນຳໃຊ້ຫຼາຍຮູບການ, ຫຼາຍວິທີການທີ່ອຸດົມສົມບູນ, ສອດຄ່ອງ ເພື່ອໂຄສະນາເຜີຍແຜ່, ສຶກສາອົບຮົມພະນັກງານ, ສະມາຊິກພັກພວກເຮົາໃຫ້ຮັບຮູ້, ເຂົ້າໃຈ, ກຳແໜ້ນ, ເຊື່ອມຊຶມຢ່າງເລິກເຊິ່ງ ແນວທາງນະໂຍບາຍ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດໃນແຕ່ລະໄລຍະ. ບົນພື້ນຖານນັ້ນ ເປັນເຈົ້າການຜັນຂະຫຍາຍ, ກຳນົດໜ້າທີ່ການເມືອງຂອງຕົນ, ຂອງອົງຄະນະພັກ, ຂອງຄະນະພັກແຕ່ລະຂັ້ນ, ຂອງແຕ່ລະສະຫາຍ ໃຫ້ຖືກຕ້ອງ, ຄົບຖ້ວນ ແລະ ສ້າງຄວາມຕັດສິນໃຈເດັດດ່ຽວແຫ່ງການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ອມດຽວກັນນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ທົ່ວອົງຄະນະພັກກະຊວງສຶກສາທິການ ແລະ ກິລາເອົາໃຈໃສ່, ຄະນະພັກທຸກຂັ້ນຕ້ອງສ້າງບາດກ້າວບຸກທະລຸ, ຫັນເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເປັນຮູບປະທຳ, ໂດຍນຳເອົາທິດທາງລວມເປັນໜ້າທີ່ຕົ້ນຕໍໃນການນຳພາອົງຄະນະພັກກະຊວງ, ສ້າງໃຫ້ມີຄາດໝາຍສູ້ຊົນ ແລະ ແຜນດຳເນີນງານລະອຽດ ແລະ ມີຄວາມສັກສິດຕາມລະບຽບກົດໝາຍ, ມີການຕິດຕາມ, ກວດກາ ແລະ ປະເມີນຖອດຖອນບົດຮຽນ ເພື່ອໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານດີຂຶ້ນກວ່າເກົ່າ, ເພື່ອເພີ່ມຄວາມເຂັ້ມງວດໃນການຄຸ້ມຄອງບໍລິຫານງົບປະມານ ຫຼື ທຶນຮອນໃຫ້ຮັດກຸມ ແລະ ມີປະສິດທິພາບ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ເປັນເອກະສານເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ສຳເລັດລົງຢ່າງຈົບງາມໃນວັນທີ 26 ກັນຍາ 2025 ພາຍຫຼັງດຳເນີນມາເປັນເວລາ 2 ວັນ ທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍການເປັນປະທານຂອງສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອັດຕະປື, ເປັນກຽດເຂົ້າຮ່ວມຂອງສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ແທນສົມບູນ ພ້ອມດ້ວຍພະນັກງານປະຕິວັດອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ດຳເນີນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີນຳພາທີ່ເຂັ້ມແຂງ, ຄຸ້ມຄອງລັດ, ສັງຄົມດ້ວຍກົດໝາຍ, ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນບັນດາເຜົ່າ ແລະ ສູ້ຊົນພັດທະນາແຂວງອັດຕະປືກ້າວຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມບັນດາຜູ້ແທນສົມບູນຈຳນວນ 247 ສະຫາຍ, ຍິງ 36 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 11,228 ສະຫາຍ ໄດ້ເປັນເອກະພາບກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 11 ເປັນເອກະສານຮັບຮອງເອົາທິດທາງວຽກງານ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາປີ 2030 ເຊິ່ງໄດ້ສ້າງພື້ນຖານສຳຄັນໃຫ້ແກ່ການສືບຕໍ່ປັບປຸງ, ຍົກລະດັບປະສິດທິພາບໃນການຈັດຕັ້ງປະຕິບັດວຽກງານຂອງຄະນະພັກແຂວງ ໃຫ້ສາມາດເຮັດໄດ້ສຳເລັດໜ້າທີ່ການເມືອງຂອງຕົນໃນຊຸມປີຕໍ່ໜ້າ. ພ້ອມນີ້ຜູ້ແທນສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງ, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 39 ສະຫາຍ, ເລືອກເອົາ 35 ສະຫາຍ, ຍິງ 5 ສະຫາຍ. ກອງປະຊຸມຄັ້ງປະຖົມມະລຶກ ເປັນເອກະສານເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ. ໃນນີ້ໄດ້ເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍນາງ ມີນາພອນ ໄຊຊົມພູ ແລະ ສະຫາຍ ທະນູໄຊ ບັນຊາລິດ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ສຸວັນສີ ແກ້ວວິເສີດ ເປັນປະທານກວດກາພັກແຂວງ, ສະຫາຍ ສົມຫວັງ ນາມສີນາ, ສະຫາຍ ຄຳປານ ກິ່ນສົມບັດ, ສະຫາຍ ວິໄລພອນ ແກ່ນຈັນ ແລະ ສະຫາຍ ໃຈພອນ ພາມຸງກຸນ ເປັນຮອງປະທານກວດກາ. ພ້ອມດຽວກັນນີ້ຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ 19 ສະຫາຍ, ຍິງ 1 ສະຫາຍ ແລະ ຜູ້ແທນສຳຮອງ 3 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ທາງດ້ານອົງຄະນະພັກຂອງສູນກາງແນວລາວສ້າງຊາດ ກໍໄດ້ກະກຽມເນື້ອໃນ ແລະ ບຸກຄະລາກອນ ເພື່ອທີ່ຈະດຳເນີນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6. ໃນເຊົ້າຂອງມື້ວັນທີ 26 ກັນຍາ 2025 ນີ້, ອົງຄະນະພັກສູນກາງແນວລາວສ້າງຊາດ ໄດ້ດຳເນີນການກະກຽມເນື້ອໃນ ແລະ ທາບທາມບຸກຄະລາກອນ ເພື່ອທີ່ຈະດຳເນີນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ພາຍໃຕ້ການເປັນປະທານຂອງສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ. ທີ່ປະຊຸມກໍໄດ້ມີການຜ່ານຮ່າງລາຍງານການເມືອງຕໍ່ກັບກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ເຊິ່ງເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດສະໄໝທີ 5 ແຕ່ປີ 2021 ເຖິງ 2025 ແລະ ການກຳນົດທິດທາງ ໜ້າທີ່ ແລະ ຄາດໝາຍສູ້ຊົນແຕ່ປີ 2026 ເຖິງ 2030 ໂດຍເລີ່ມຈາກການເຜີຍແຜ່ເຊື່ອມຊຶມໃຫ້ຄະນະພັກ, ໜ່ວຍພັກ, ສະມາຊິກພັກໃນທົ່ວອົງຄະນະພັກ ແລະ ມີການແບ່ງຄວາມຮັບຜິດຊອບໃຫ້ແກ່ທາງຄະນະພັກ ແລະ ກຳນົດແຜນດຳເນີນງານ, ລະບອບແບບແຜນວິທີເຮັດວຽກ, ສຸມໃສ່ໃນການຊີ້ນຳນຳພາ, ຈັດຕັ້ງປະຕິບັດຄາດໝາຍສູ້ຊົນຂອງມະຕິທີ່ໄດ້ວາງໄວ້. ໂດຍໄດ້ສຸມໃສ່ການນຳພາຊີ້ນຳການຈັດຕັ້ງປະຕິບັດ ສີ່ການຫັນປ່ຽນ, ຫ້າແຜນງານ ແລະ 41 ໂຄງການ ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ ແລະ ການຈັດຕັ້ງປະຕິບັດວຽກງານສາມສ້າງ. ກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ຈະໄດ້ກຳນົດຫົວຂໍ້ຄຳຂວັນກໍຄື ຍົກສູງຄວາມສາມາດຂອງຄະນະພັກ ຈັດຕັ້ງປະຕິບັດແນວທາງຫັນປ່ຽນ ຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຂອງພັກເຂົ້າສູ່ການເສີມສ້າງມະຫາສາມັກຄີຂອງທົ່ວປວງຊົນ, ລົງເລິກສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະກອບສ່ວນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ສະຖາບັນໂລໂກສ ພາກວິຊາພາສາຕ່າງປະເທດ ໄດ້ປະຖົມນິເທດເຜີຍແຜ່ລະບຽບການຮຽນ ພ້ອມມອບທຶນການສຶກສາໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ ປະຈຳພາກຮຽນທີ 1 ສົກຮຽນ 2025-2026. ວັນທີ 24 ກັນຍາ 2025 ສະຖາບັນໂລໂກສ ຫຼັກສູດປະລິນຍາຕີສາຂາພາສາອັງກິດ, ພາສາເກົາຫຼີ ແລະ ວິທະຍາສາດຄອມພິວເຕີ ປີ 1 ປະຈຳສົກຮຽນ 1 ໄດ້ຈັດພິທີມອບທຶນການສຶກສາພິເສດໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ຈອງ ຈິນຊຸນ ຜູ້ປະກອບການ ທັງເປັນຜູ້ອຳນວຍການສະຖາບັນພາສາຕ່າງປະເທດໂລໂກສ, ມີຄະນະອຳນວຍການ ພ້ອມຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຖາບັນໂລໂກສໄດ້ຈັດພິທີເພື່ອຕ້ອນຮັບນັກສຶກສາໃໝ່, ເຜີຍແຜ່ກົດລະບຽບການຮຽນ, ພ້ອມມອບທຶນການສຶກສາໃຫ້ແກ່ນັກສຶກສາທີ່ຮຽນເກັ່ງ, ມີຄຸນສົມບັດດີ ຕັ້ງແຕ່ປີ 1 ຫາປີ 4 ປະກອບມີທຶນນັກສຶກສາໃໝ່ທີ່ຜ່ານການຄັດເລືອກໄດ້ຄະແນນສູງສຸດ, ທຶນຄະນະຫ້ອງທີ່ປະພຶດຕົນດີ. ການມອບທຶນຄັ້ງນີ້ແມ່ນໄດ້ຮັບຈາກສະຖາບັນທີ່ໄດ້ຮັບທຶນສະໜັບສະໜູນຈາກຫຼາຍພາກສ່ວນ, ລວມມູນຄ່າ 250 ລ້ານກວ່າກີບ, ປະກອບມີຈາກສະຖາບັນພາສາຕ່າງປະເທດໂລໂກສ ມູນຄ່າ 100 ກວ່າລ້ານກີບ, ກຸ່ມບໍລິສັດບົນຈຸກ ມູນຄ່າ 80 ລ້ານກີບ, ພາກວິຊາວິທະຍາສາດຄອມພິວເຕີ ມູນຄ່າ 36 ລ້ານກວ່າກີບ, ບໍລິສັດ ເມົາຄາແມວ ສະໂຄລາຊິບ ມູນຄ່າ 12 ລ້ານກີບ, ພາກວິຊາພາສາອັງກິດ 7 ລ້ານ 7 ແສນກີບ ແລະ ທຶນ JY 3 ລ້ານ 8 ແສນກີບ. ສຳລັບຜູ້ທີ່ຈະໄດ້ທຶນການສຶກສາພິເສດນີ້ ຕ້ອງເປັນນັກສຶກສາທີ່ມີຄຸນສົມບັດດີ, ຮຽນດີ, ຮຽນເກັ່ງ, ເຄົາລົບກົດລະບຽບຂອງໂຮງຮຽນຢ່າງດີ, ປະກອບມີນັກສຶກສາພາກວິຊາພາສາອັງກິດ ຫົກຄົນ, ພາກວິຊາພາສາເກົາຫຼີ ເຈັດຄົນ, ນັກສຶກສາທີ່ໄດ້ຮັບທຶນສຶກສາພິເສດຈາກຄູອາຈານພາກວິຊາພາສາເກົາຫຼີ ສີ່ຄົນ ແລະ ພາກວິຊາວິທະຍາສາດຄອມພິວເຕີ 25 ຄົນ. ສ່ວນຜູ້ໄດ້ຮັບທຶນການສຶກສາອັນດັບທີ 2 ຈາກພາກວິຊາພາສາອັງກິດໃນພາກຮຽນທີ່ຜ່ານມາມີສີ່ຄົນ, ນັກສຶກສາປີທີ 1 ທີ່ໄດ້ຄະແນນສູງສຸດໃນສົກຮຽນນີ້ມີສາມຄົນ ແລະ ຜູ້ຮັບທຶນການສຶກສາອັນດັບໜຶ່ງຈາກພາກວິຊາພາສາອັງກິດ ສີ່ຄົນ, ພາສາວິຊາເກົາຫຼີ ສາມຄົນ. ພ້ອມນັ້ນຍັງມີທຶນການສຶກສາໃຫ້ຄະນະຫ້ອງດີເດັ່ນມີ 15 ຄົນ. ສຳລັບການທີ່ຈະໄດ້ທຶນເນາະ ທຶນຫຼັກໆຂອງເຮົາມີຢູ່ສອງຫາສາມທຶນ ກໍຄື ໜຶ່ງແມ່ນທຶນຮຽນເກັ່ງ, ສອງແມ່ນທຶນຄະນະຫ້ອງ ແລ້ວກໍສາມແມ່ນທຶນພິເສດເນາະ. ອັນທຶນຮຽນເກັ່ງກະເຮົາຕ້ອງມີຄະແນນສູງສຸດທີໜຶ່ງກັບທີສອງຂອງຫ້ອງ ແລ້ວຈະໄດ້ທຶນໂຕນີ້ໄປ. ແລ້ວກະອັນດັບທີສອງກໍຄືທຶນຄະນະຫ້ອງ, ຖ້າເຮົາເປັນຄະນະຫ້ອງຈະມີສອງຄົນເນາະ ກໍຖືວ່າຈະໄດ້ທຶນນີ້ໄປເລີຍ. ແລ້ວກະສາມຄືທຶນທີ່ວ່າເຮົາມີຄຸນສົມບັດດີ ແລ້ວກະເຮົາຮູ້ສຶກວ່າເຮົາບໍ່ມີກຳລັງຊັບພໍທີ່ຈະຈ່າຍຄ່າເທີມໄດ້, ອັນນີ້ຈະເປັນທຶນພິເສດ ແລ້ວເພິ່ນກໍຊິເບິ່ງວ່າເຮົາເໝາະສົມທີ່ຈະໄດ້ແທ້ບໍ່ ຕົວທຶນທີສາມຕົວນີ້. ຄິດວ່າທຶນນີ້ກໍຄ່ອນຂ້າງທີ່ຈະຊ່ວຍນ້ອງໄດ້ຫຼາຍເນາະ ໃນເລື່ອງຂອງຄ່າຮຽນ ຄືແບບພໍ່ແມ່ກໍຊິລົດພາລະລົງ ແລ້ວກະການເຮັດວຽກຂອງເຮົາກໍສາມາດເອົາເງິນຕົວນີ້ໄປໃຊ້ໃນສ່ວນອື່ນໄດ້ ນອກຈາກທີ່ຈະມາຈ່າຍຄ່າເທີມຢ່າງດຽວ. ພູມໃຈ ແລ້ວກະດີໃຈຫຼາຍເນາະ ທີ່ວ່າ ໂອເຄ ຄວາມພະຍາຍາມຂອງເຮົາຢ່າງໜ້ອຍກໍຍັງອອກໝາກອອກຜົນ ແລ້ວກໍມີຄວາມໝາຍ. ກ່ອນອື່ນກໍຂໍຂອບໃຈອາຈານ ແລ້ວກະທີມງານຂອງໂລໂກສທຸກຄົນເນາະ ພະນັກງານທຸກຄົນທີ່ວ່າເຫັນວ່າເຮົາແບບສາມາດເຮັດໄດ້ ແລ້ວກະຂອບໃຈຫຼາຍໆທີ່ວ່າໄດ້ມອບທຶນນີ້ໃຫ້ກັບນ້ອງ ແລ້ວກະນັກຮຽນທຸກຄົນ. ທຶນການສຶກສາອັນດັບທີໜຶ່ງ ແລະ ທີສອງ ໃນສົກສຶກສາ 2024-2025 ຂອງພາກວິຊາພາສາອັງກິດ ແລະ ພາກວິຊາພາສາເກົາຫຼີ ມີສາມຄົນຄື ທ້າວ ພອນປະເສີດ ໄຊຍະແສງ, ນາງ ສຸກພັນສາ ສຸທຳມະວົງ ແລະ ນາງ ພອນມະນີ ວົງພັກດີ. ສະຖາບັນພາສາຕ່າງປະເທດໂລໂກສ ເປັນສະຖາບັນໜຶ່ງທຽບເທົ່າຄະນະພາກວິຊາຂອງມະຫາວິທະຍາໄລ, ມີພາລະບົດບາດໃນການພັດທະນາຫຼັກສູດການຮຽນການສອນ, ກໍ່ສ້າງນັກວິຊາການດ້ານພາສາຕ່າງປະເທດ ແລະ ສາຂາວິຊາອື່ນທີ່ກ່ຽວຂ້ອງ, ສ້າງນັກຮຽນນັກສຶກສາໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ສູນວັດທະນະທຳຈີນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຈັດກິດຈະກຳຮ່ວມກັນໃນການຊົມພະຈັນດວງດຽວກັນ, ດວງຈັນສາດສ່ອງແມ່ນ້ຳຂອງ ແມ່ນ້ຳລ້ານຊ້າງ ເຊິ່ງຈັດຂຶ້ນທີ່ນະຄອນຫຼວງວຽງຈັນ. ກິດຈະກຳຮ່ວມກັນຊົມດວງຈັນດວງດຽວກັນປະຈຳປີ 2025 ນີ້ ແມ່ນເປັນການຈັດການສະແດງໃນຮູບແບບຟລັດຊ໌ມັອບ ໃນມື້ວັນທີ 25 ກັນຍາ 2025 ສູນວັດທະນະທຳຈີນ ເຊິ່ງໄດ້ນຳເອົາສິລະປະອັນເປັນເອກະລັກຂອງທັງສອງຊາດ ໄປສະແດງຢູ່ທີ່ສະຖານີລົດໄຟນະຄອນຫຼວງວຽງຈັນ ແລະ ປະຕູໄຊ ເພື່ອໃຫ້ປະຊາຊົນໄດ້ຮັບຊົມຮ່ວມກັນ ແລະ ສຳຜັດກັບບັນຍາກາດຂອງເທດສະການຮ່ວມກັນ ເພື່ອເປັນການສົ່ງເສີມວັດທະນະທຳດັ້ງເດີມທີ່ດີງາມຂອງຈີນ, ເສີມສ້າງການແລກປ່ຽນອາລິຍະທຳຢ່າງເລິກເຊິ່ງລະຫວ່າງລາວ-ຈີນ. ສູນໄດ້ນຳເອົາບົດຟ້ອນກາເມີຍຈື ແລະ ລຳຕັງຫວາຍ, ການບັນເລງຊໍເອີຫູ, ບົດເພງຕ້ານຢວນເຢິນຊາງຈິວ ເປັນບົດເພງປະຈຳກິດຈະກຳ ແລະ ນອກຈາກນີ້ກໍຍັງມີບົດຟ້ອນຈາກປະເທດລາວ ແລະ ປະເທດຈີນ ເປັນບົດຟ້ອນທີ່ມີການປະສົມປະສານກັນກັບທັງອົງປະກອບຟ້ອນຂອງລາວ ແລະ ຈີນເຂົ້າດ້ວຍກັນ, ໂດຍມີສຳມະນາກອນທີ່ເຄີຍເຂົ້າຮ່ວມໃນການຝຶກອົບຮົມສິລະປະຈີນກັບສູນວັດທະນະທຳຈີນມາຮ່ວມສະແດງ, ຖືວ່າເປັນການສະແດງທີ່ມີຜົນງານຂອງການຝຶກອົບຮົມຂອງນ້ອງໆນັກຮຽນ ແລະ ໝາກຜົນຂອງໂຄງການແລກປ່ຽນວັດທະນະທຳລະຫວ່າງລາວ ແລະ ຈີນ. ກິດຈະກຳໃນຄັ້ງນີ້ແມ່ນເປັນພາກສ່ວນໜຶ່ງທີ່ສຳຄັນຂອງກິດຈະກຳຮ່ວມກັນຊົມພະຈັນດວງດຽວກັນ, ເຊິ່ງຈັດຂຶ້ນຢູ່ທົ່ວໂລກ ໂດຍການຊີ້ນຳຈາກທາງກະຊວງວັດທະນະທຳ ແລະ ທ່ອງທ່ຽວແຫ່ງສາທາລະນະລັດປະຊາຊົນຈີນ. ໃນໄລຍະແຕ່ປີ 2023 ເຖິງ 2025 ນີ້, ທາງບໍລິສັດສຸກຈະເລີນຟາມ ນະຄອນຫຼວງວຽງຈັນ ແມ່ນສາມາດສະໜອງໄຂ່ໄກ່ອອກສູ່ທ້ອງຕະຫຼາດໄດ້ຈຳນວນ 263 ລ້ານໜ່ວຍ. ເພື່ອໃຫ້ສັງຄົມໄດ້ບໍລິໂພກໄຂ່ໄກ່ທີ່ມີຄຸນນະພາບໃນລາຄາທີ່ເຂົ້າເຖິງໄດ້ ແລະ ເພື່ອເປັນການຮັກສາຄວາມສົມດຸນປະລິມານ ແລະ ລາຄາຂອງໄຂ່ໄກ່, ທັງເປັນການຫຼຸດຜ່ອນການນຳເຂົ້າໄຂ່ຈາກຕ່າງປະເທດ ຕາມນະໂຍບາຍຂອງພັກລັດຖະບານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ທາງບໍລິສັດສຸກຈະເລີນຟາມ ໄດ້ລິເລີ່ມສ້າງຟາມລ້ຽງໄກ່ພັນໄຂ່ມາແຕ່ປີ 2008 ຢູ່ທີ່ແຂວງຈຳປາສັກ, ໂດຍໄດ້ເລີ່ມຕົ້ນຈາກໄກ່ພັນໄຂ່ຈຳນວນ 300,000 ໂຕ, ເປັນຮູບແບບຟາມໄກ່ລະບົບປິດແຫ່ງທຳອິດ ແລະ ໃຫຍ່ທີ່ສຸດຢູ່ທາງພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕົກມາຮອດປີ 2022 ບໍລິສັດໄດ້ລົງທຶນກໍ່ສ້າງຟາມລ້ຽງໄກ່ພັນໄຂ່ສຸກຈະເລີນແຫ່ງທີ 2 ຢູ່ເຂດບ້ານອີໄລ ນາຂ່າ ເມືອງນາຊາຍທອງ ໃນເນື້ອທີ່ 44 ເຮັກຕາ, ເລີ່ມກໍ່ສ້າງໃນຕົ້ນປີ 2022 ແລະ ເລີ່ມລ້ຽງໄກ່ໃນປີ 2023. ເປັນຟາມທີ່ນຳໃຊ້ເຕັກນິກຕ່າງໆທີ່ທັນສະໄໝ ເປັນຕົ້ນ ລະບົບການໃຫ້ນ້ຳ, ໃຫ້ອາຫານ, ການຈັດເກັບ, ຄັດແຍກ ແລະ ລຳລຽງໄຂ່, ການມ້ຽນອະນາໄມ, ການບຳບັດນ້ຳເປື້ອນ, ການລຳລຽງຕາກຂີ້ໄກ່ ແລະ ອື່ນໆ. ມີອາຄານລ້ຽງໄກ່ 10 ຫຼັງ, ໄກ່ນ້ອຍສອງຫຼັງ ແລະ ໄກ່ໃຫຍ່ແປດຫຼັງ, ສາມາດບັນຈຸໄກ່ໄດ້ 1 ລ້ານໂຕ ແລະ ປັດຈຸບັນມີຈຳນວນ 500,000 ໂຕ, ຜະລິດໄຂ່ໄກ່ໄດ້ປະມານ 800,000 ເຖິງ 850,000 ໜ່ວຍຕໍ່ມື້. ແລະ ຮູ້ສຶກວ່າທຸລະກິດໂຕນີ້ມັນມີການຂະຫຍາຍຕົວໄດ້ດີ, ກໍເລີຍມີຊ່ອງທາງຂຶ້ນມາຂະຫຍາຍຢູ່ວຽງຈັນ, ຮອດວ່າເປັນຈຸດສູນລວມຂອງຕະຫຼາດທີ່ໃຫຍ່ ແລ້ວກະຄວາມຕ້ອງການສູງ, ກໍເລີຍຕັດສິນໃຈມາລົງທຶນຢູ່ກຳແພງນະຄອນວຽງຈັນ. ໃນເປົ້າໝາຍຂອງເຮົາກໍມີ 1 ລ້ານໂຕ. ເລີ່ມຕົ້ນການກໍ່ສ້າງກໍປີ 2022, ປີ 2023 ກໍໄດ້ຜົນຜະລິດປະມານ 3-4 ເດືອນ, ຈາກນັ້ນກໍໄດ້ຜົນຜະລິດຂຶ້ນມາເລີຍ, ແລ້ວເຮົາມີເປົ້າໝາຍໃນການເພີ່ມອີກ 500,000 ໂຕໃນປີ 2026 ເພື່ອໃຫ້ພຽງພໍໃນຕະຫຼາດ ຜູ້ບໍລິໂພກໄດ້ບໍລິໂພກໄຂ່ທີ່ມີຄຸນນະພາບ ແລະ ລາຄາທີ່ບໍ່ແພງ ແລະ ກໍສ້າງວຽກງານທຳໃຫ້ປະຊາຊົນ ໃຫ້ມີວຽກເຮັດງານທຳ. ຖາມວ່າພຽງພໍບໍ່? ກະບໍ່ທັນພຽງພໍ ເພາະວ່າເຮົາຄິດໄລ່ໃສ່ປະຊາຊົນ ຄິດໃສ່ເອີ້ນແບບພົນລະເມືອງ ພົນລະເມືອງເຮົານີ້ມີ 7 ລ້ານເນາະ ແຕ່ເຮົາມາສຳຫຼວດເບິ່ງການຢືນກົງຂອງລາວເຮົານີ້ມີປະມານ 2 ລ້ານ ມັນຈະບໍ່ພຽງພໍ. ຖ້າຫາກໄລ່ໃສ່ສະຖິຕິມາດຕະຖານຂອງຜູ້ບໍລິໂພກໄຂ່ ຕາມຫຼັກການສາກົນນີ້ແມ່ນ 50% ຢູ່ກຳແພງນະຄອນ ມື້ໜຶ່ງປະມານ 450,000 ໜ່ວຍຕໍ່ວັນ ຢູ່ກຳແພງນະຄອນ. ສ່ວນຢູ່ຈຳປາສັກ ເຮົາຈະໄດ້ຢູ່ປະມານ 200,000 ໜ່ວຍຕໍ່ວັນ. ສະເພາະໃນປີ 2023 ເຖິງ 2025 ບໍລິສັດແມ່ນສາມາດສະໜອງໄຂ່ໄກ່ອອກສູ່ທ້ອງຕະຫຼາດໄດ້ 263 ລ້ານໜ່ວຍ, ປະກອບມີປີ 2023 ຜະລິດໄດ້ 62 ລ້ານໜ່ວຍ, ປີ 2024 ຜະລິດໄດ້ 130 ລ້ານໜ່ວຍ ແລະ ປີ 2025 ຜະລິດໄດ້ 70 ລ້ານໜ່ວຍ. ໄຂ່ໄກ່ທີ່ຜະລິດແມ່ນຈຳໜ່າຍຢູ່ພາຍໃນປະເທດເປັນສ່ວນຫຼາຍ ແລະ ໃນປີ 2026 ນີ້ ທາງບໍລິສັດຈະໄດ້ເພີ່ມໄກ່ຂຶ້ນຕື່ມອີກໃນຈຳນວນ 500,000 ໂຕ ມາເປັນ 1 ລ້ານໂຕ ແລະ ຈະກາຍເປັນຟາມທີ່ໃຫຍ່ທີ່ສຸດໃນປະເທດລາວ. ແລະ ໃນໂອກາດທີ່ລົງເຄື່ອນໄຫວຊຸກຍູ້ວຽກງານການຜະລິດກະສິກຳຢູ່ພື້ນທີ່ຕົວຈິງຂອງທາງບໍລິສັດໃນຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ມີຄຳເຫັນໂອ້ລົມຕໍ່ເຈົ້າຂອງກິດຈະການ ແລະ ພາກສ່ວນທີ່ກ່ຽວຂ້ອງທີ່ຮ່ວມຕິດຕາມ, ໂດຍໄດ້ສະແດງຄວາມຊົມເຊີຍຕໍ່ກັບການພັດທະນາກິດຈະການ, ເຊິ່ງທຸກກິດຈະການລ້ວນແລ້ວແຕ່ໄດ້ຮັບໝາກຜົນເປັນຢ່າງດີ ແລະ ກໍກາຍເປັນພື້ນຖານອັນໜັກແໜ້ນໃຫ້ແກ່ການຜະລິດ ເພື່ອຄ້ຳປະກັນສະບຽງອາຫານຮັບໃຊ້ພາຍໃນປະເທດ, ທັງເປັນການປະກອບສ່ວນໃນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງຊາດມີການຂະຫຍາຍຕົວເປັນກ້າວໆ. ອັນທີ່ສຳຄັນແມ່ນທ່ານນາຍົກລັດຖະມົນຕີກໍໄດ້ເນັ້ນໜັກໃຫ້ເອົາໃຈໃສ່ໃນບາງດ້ານ ເປັນຕົ້ນແມ່ນໃຫ້ເຈົ້າຂອງກິດຈະການ, ໂດຍສະເພາະແມ່ນຮັບປະກັນໃຫ້ມີແຫຼ່ງການຜະລິດວັດຖຸດິບທີ່ຊັດເຈນ ແລະ ໝັ້ນຄົງ, ລວມທັງຂອດຂອງການຈຳໜ່າຍໃຫ້ມີລະບົບການຮອງຮັບຄັກແນ່. ທັງນີ້ກໍເພື່ອຄວາມຍືນຍົງຂອງບໍລິສັດ, ເອົາໃຈໃສ່ທາງດ້ານສິ່ງແວດລ້ອມຂອງຟາມລ້ຽງໄກ່ໃຫ້ດີ ເພື່ອບໍ່ໃຫ້ເປັນມົນລະພິດທາງດ້ານສິ່ງແວດລ້ອມ ແລະ ສັງຄົມ, ສາມາດຮັບປະກັນສະໜອງຄວາມຕ້ອງການຂອງສັງຄົມໄດ້ຢ່າງກວ້າງຂວາງ ແລະ ເປັນປົກກະຕິ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນະ ເຮົາຈະພັກກ່ອນ ແລະ ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຕະຫຼອດໄລຍະ 75 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສື່ມວນຊົນ ແລະ ການພິມຈຳໜ່າຍ ໄດ້ກາຍເປັນກະບອກສຽງອັນແຫຼມຄົມຂອງພັກ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນຢ່າງຫ້າວຫັນໃນພາລະກິດຕໍ່ສູ້ປົດປ່ອຍຊາດ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍຄົບຮອບ 75 ປີຢ່າງສຸດໃຈ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວໄລຍະນີ້ໄປຕິດຕາມເບິ່ງຂ່າວຈາກທາງແຂວງຜົ້ງສາລີ. ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະ ໄດ້ລົງໄປມອບເຄື່ອງຊ່ວຍເຫຼືອໃຫ້ກັບຄອບຄົວທີ່ທຸກຍາກໃນຈຳນວນສາມບ້ານຂອງເມືອງຂວາ ແຂວງຜົ້ງສາລີ. ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ, ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ແລະ ທ່ານ ອຸເດດ ມະນີວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທຸກຍາກຢູ່ບ້ານສິນໄຊ, ບ້ານດົງຂາມ ແລະ ບ້ານແສນຄຳໃຕ້ ເມືອງຂວາ ແຂວງຜົ້ງສາລີ. ເຂົ້າຮ່ວມໃນການມອບເຄື່ອງໃນຄັ້ງນີ້ມີທ່ານ ບຸນໂຮມ ຈິນດາເພັດ ເລຂາຄະນະພັກຮາກຖານກຸ່ມບ້ານສິນໄຊ ພ້ອມດ້ວຍອົງການປົກຄອງທັງສາມບ້ານເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບຊ່ວຍເຫຼືອບັນເທົາທຸກໃນຄັ້ງນີ້ ປະກອບມີເຄື່ອງນຸ່ງຫົ່ມເດັກນ້ອຍ ແລະ ຜູ້ໃຫຍ່ ລວມມູນຄ່າ 4,900,000 ກີບ, ໂດຍໄດ້ຮັບການຊ່ວຍເຫຼືອຈາກທ່ານ ວຽດເຮືອງ ປະທານບໍລິສັດຢາຫຶງ ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ແລະ ມອບໂທລະໂຄ່ງໃຫ້ບ້ານດົງຂາມຈຳນວນໜຶ່ງຊຸດ ລວມມູນຄ່າ 6,000,000 ກີບ, ໂດຍໄດ້ຮັບການອຸປະຖຳຈາກທ່ານ ສົມຕຸ້ຍ ພົມມະວົງໄຊ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໂອກາດດັ່ງກ່າວ, ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ແລະ ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ໄດ້ກ່າວວ່າ, ດ້ວຍຄວາມເປັນຫ່ວງເປັນໃຍຈາກພັກລັດຂັ້ນເທິງທີ່ມີຕໍ່ປະຊາຊົນ ຄອບຄົວທຸກຍາກ, ຈຶ່ງນຳເອົາເຄື່ອງດັ່ງກ່າວມອບໃຫ້ ເຖິງວ່າຈະມີມູນຄ່າບໍ່ຫຼາຍກໍຕາມ ແລະ ໄດ້ແນະນຳໃຫ້ອົງການປົກຄອງບ້ານ, ພໍ່ແມ່ປະຊາຊົນນຳໃຊ້ເຄື່ອງດັ່ງກ່າວໃຫ້ເກີດຜົນປະໂຫຍດສູງສຸດ. ໃນໂອກາດໜ້າ, ຖ້າຫາກໄດ້ຮັບການຊ່ວຍເຫຼືອຈາກຂັ້ນເທິງ ຫຼື ພາກສ່ວນອື່ນ ກໍຈະນຳມາມອບໃຫ້ບັນດາຄອບຄົວຕື່ມອີກ. ພ້ອມທັງເນັ້ນໜັກໃຫ້ອົງການປົກຄອງບ້ານດົງຄາມ ຈົ່ງພ້ອມກັນປົກປັກຮັກສາໂທລະໂຄ່ງດັ່ງກ່າວໃຫ້ນຳໃຊ້ໄດ້ຍາວນານ ແລະ ເກີດຜົນປະໂຫຍດສູງສຸດ, ເພື່ອເປັນກະບອກສຽງໃນການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເປັນຕົ້ນແມ່ນມະຕິຄຳສັ່ງແຈ້ງການ, ລວມທັງຂໍ້ມູນຂ່າວສານ, ສາລະໜ້າຮູ້, ສາລະບັນເທີງ ແລະ ອື່ນໆ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງປະຊາຊົນ, ເພື່ອແນໃສ່ເຮັດໃຫ້ປະຊາຊົນພາຍໃນບ້ານໄດ້ຮັບຮູ້ຢ່າງທົ່ວເຖິງ, ວ່ອງໄວ ແລະ ທັນເຫດການ. ທ່ານຮອງເຈົ້າແຂວງແຂວງບໍ່ແກ້ວ ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຮອບດ້ານຢູ່ທີ່ເມືອງຜາອຸດົມ. ທ່ານ ກາງ ມະນີວ່າງ ເລຂາຄະນະບໍລິຫານງານພັກເມືອງ ໄດ້ລາຍງານຫຍໍ້ກ່ຽວກັບສະພາບລວມຂອງເມືອງ. ເມືອງຜາອຸດົມເປັນເມືອງພູດອຍ, ກວມເອົາ 65 ສ່ວນຮ້ອຍ, ມີເນື້ອທີ່ທັງໝົດ 1,889 ກິໂລຕາແມັດ, ປະກອບມີ 12 ກຸ່ມບ້ານ, ມີສອງບ້ານໃຫຍ່, ມີທັງໝົດ 66 ບ້ານ, ມີພົນລະເມືອງ 48,590 ຄົນ, ຍິງ 24,434 ຄົນ, ມີ 8,533 ຄົວເຮືອນ, ມີ 10,155 ຄອບຄົວ, ມີບ້ານທຸກຍາກ 33 ບ້ານ, ຄອບຄົວທຸກຍາກ 3,090 ຄອບຄົວ, ມີພົນລະເມືອງທຸກຍາກ 17,845 ຄົນ, ຍິງ 9,017 ຄົນ. ທົ່ວເມືອງມີ 13 ຄະນະພັກຮາກຖານ, ມີ 121 ໜ່ວຍພັກ. ໃນນີ້ ຄະນະພັກຮາກຖານສຳນັກງານອົງການ ມີຫ້າຄະນະພັກຮາກຖານ, ມີສະມາຊິກພັກ 1,882 ສະຫາຍ, ຍິງ 479 ສະຫາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 69 ໜ່ວຍ, ມີພະນັກງານລັດຖະກອນທັງໝົດ 927 ທ່ານ, ຍິງ 398 ທ່ານ, ລັດຖະກອນ 95 ສ່ວນຮ້ອຍ, ມີສີ່ທ່ານ, ຍິງສອງທ່ານ, ພະນັກງານຕາມສັນຍາມີສາມທ່ານ, ພະນັກງານອາສາສະໝັກ 80 ທ່ານ, ຍິງ 36 ທ່ານ. ພາຍຫຼັງສຳເລັດການຍຸບໂຮມບັນດາຫ້ອງການອ້ອມຂ້າງເມືອງ, ຍັງມີທັງໝົດ 19 ຫ້ອງການ ແລະ ສອງກອງບັນຊາການ, ມີລັດວິສາຫະກິດ, ໜ່ວຍບໍລິການໄຟຟ້າ, ນ້ຳປະປາ, ທະນາຄານ ແລະ ໜ່ວຍບໍລິການໂທລະຄົມມະນາຄົມ. ຈາກນັ້ນ, ຕາງໜ້າການນຳຂອງແຂວງ ແລະ ການນຳຂອງເມືອງບາງຂົງເຂດວຽກງານ ກໍໄດ້ປະກອບຄຳຄິດເຫັນ ແລະ ຄຳສະເໜີບາງບັນຫາ ເພື່ອໃຫ້ການນຳຂອງແຂວງມີຄຳເຫັນຊ່ວຍເມືອງບາງບັນຫາ. ໂອກາດນີ້, ທ່ານຮອງເລຂາພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນໂອ້ລົມຕໍ່ການນຳຂອງເມືອງ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຊີ້ນຳນຳພາຂອງຄະນະພັກ, ຄະນະນຳຂອງເມືອງທີ່ຍ່ານມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍຜົນສຳເລັດຂອງມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງເມືອງ, ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ຕະຫຼອດຮອດປະຊາຊົນບັນດາເຜົ່າ ໃຫ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເອົາໃຈໃສ່ປັບປຸງກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ເອົາໃຈໃສ່ໃນການຜັນຂະຫຍາຍຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ, ກຳແໜ້ນໄດ້ສະພາບການເຄື່ອນໄຫວຂອງພົນລະເມືອງຢູ່ພາຍໃນເມືອງຂອງຕົນ, ປັບປຸງກົນໄກໃນການປະສານງານຂອງກອງກຳລັງທີ່ຢູ່ພາຍໃນເມືອງ ແລະ ເອົາໃຈໃສ່ສືບຕໍ່ພັດທະນາທາງດ້ານເສດຖະກິດສັງຄົມຮອບດ້ານ, ເອົາໃຈໃສ່ຕໍ່ວຽກງານການສຶກສາ ໃນການພັດທະນາຊັບພະຍາກອນມະນຸດ ແລະ ວຽກງານດ້ານອື່ນໆຂອງເມືອງ ເພື່ອແກ້ໄຂເຮັດໃຫ້ມີການພັດທະນາດີຂຶ້ນເປັນກ້າວໆໃນຕໍ່ໜ້າ. ໂອກາດທີ່ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຮອບດ້ານຢູ່ເມືອງຜາອຸດົມໃນຄັ້ງນີ້, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ມອບອຸປະກອນການຮຽນຈຳນວນໜຶ່ງ ເປັນປຶ້ມຂຽນຮ້ອຍໜ້າ, ບິກຂຽນ, ເຈ້ຍ A4 ແລະ ເສື້ອຍືດກິລາຈຳນວນໜຶ່ງ ມອບໃຫ້ການນຳເມືອງ ລວມມູນຄ່າ 15 ລ້ານກີບ, ຕາງໜ້າມອບໂດຍທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຕາງໜ້າໃຫ້ແກ່ການນຳເມືອງ ຮັບໂດຍທ່ານ ກາງ ມະນີວ່າງ ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍທີມງານການນຳຂອງແຂວງ, ຂອງເມືອງ. ສ່ວນຢູ່ທີ່ແຂວງໄຊຍະບູລີກໍໄດ້ມີພິທີເປີດການຝຶກອົບຮົມທິດສະດີການເມືອງການປົກຄອງໄລຍະສັ້ນ 10 ວັນ ສຳລັບຄະນະພັກບ້ານ ແລະ ນາຍບ້ານຊຸດທີ 4 ຂອງທາງເມືອງພຽງ ແຂວງໄຊຍະບູລີ. ໃນພິທີກໍໄດ້ຮັບຟັງການຜ່ານຂໍ້ຕົກລົງຂອງໂຮງຮຽນການເມືອງການປົກຄອງແຂວງ ວ່າດ້ວຍການອະນຸມັດໃຫ້ເປີດຊຸດຝຶກອົບຮົມທິດສະດີການເມືອງການປົກຄອງໄລຍະສັ້ນ 10 ວັນ ສຳລັບຄະນະພັກບ້ານ, ນາຍບ້ານຂອງເມືອງພຽງ ຊຸດທີ 4, ຮັບຟັງການຜ່ານບົດສະເໜີໂຄງການດຳເນີນຊຸດຝຶກອົບຮົມ ຜ່ານມະຕິຕົກລົງວ່າດ້ວຍການອະນຸມັດໃຫ້ຄະນະພັກຮາກຖານ, ຄະນະພັກບ້ານ, ນາຍບ້ານເຂົ້າຝຶກອົບຮົມໄລຍະສັ້ນ 10 ວັນ, ເຊິ່ງການຝຶກອົບຮົມໃນເທື່ອນີ້ແມ່ນຄາດວ່າຈະເລີ່ມແຕ່ວັນທີ 25 ກັນຍາ ຫາວັນທີ 8 ຕຸລາ 2025 ມີຜູ້ເຂົ້າຮ່ວມຮຽນຕົວຈິງ 47 ທ່ານ, ຍິງ 16 ທ່ານ ແລະ ໄດ້ຍົກໃຫ້ເຫັນແຜນດຳເນີນການຮຽນການສອນ, ຊົ່ວໂມງການຮຽນການສອນ, ພ້ອມບົດຮຽນພັດທະນາປະເທດຊາດຕາມທິດສັງຄົມນິຍົມຢູ່ປະເທດເຮົາ, ບົດຮຽນພັດທະນາເສດຖະກິດຢູ່ຂັ້ນບ້ານ, ບົດຮຽນສ້າງສະຕິເຄົາລົບກົດໝາຍໃຫ້ປະຊາຊົນຢູ່ຂັ້ນບ້ານ ແລະ ສ້າງຄວາມສາມັກຄີຢູ່ພາຍໃນບ້ານໃຫ້ໜັກແໜ້ນເຂັ້ມແຂງ. ສຳລັບການເປີດຊຸດຝຶກອົບຮົມທິດສະດີການເມືອງການປົກຄອງ ກໍເພື່ອສ້າງໃຫ້ຜູ້ເຂົ້າຝຶກອົບຮົມກາຍເປັນຜູ້ທີ່ມີຄວາມຮູ້ຢ່າງເລິກເຊິ່ງກ່ຽວກັບທິດສະດີມາກເລນິນ, ທັດສະນະຂອງພັກ, ແນວຄິດໄກສອນພົມວິຫານ, ກົນໄກການຄຸ້ມຄອງລັດ, ຄຸ້ມຄອງສັງຄົມ ແລະ ການປະຕິບັດລະບຽບກົດໝາຍຂອງລັດໃນແຕ່ລະໄລຍະ. ພ້ອມນັ້ນກໍສ້າງໃຫ້ນັກຝຶກອົບຮົມກຳໄດ້ ແລະ ຮູ້ເລືອກເຟ້ນເອົາບັນດາຫຼັກມູນທິດສະດີທີ່ກ້າວໜ້າ ແລະ ບົດຮຽນທີ່ດີ ໝູນໃຊ້ເຂົ້າໃນການວາງແຜນການພັດທະນາຢ່າງຖືກຕ້ອງ, ສອດຄ່ອງກັບທ່າແຮງ ແລະ ຈຸດພິເສດຂອງແຕ່ລະບ້ານ, ສ້າງໃຫ້ແຕ່ລະໜ່ວຍພັກ, ນາຍບ້ານ, ຄະນະໜ່ວຍພັກທີ່ມີລະດັບຄວາມຮູ້ພື້ນຖານທາງດ້ານທິດສະດີການເມືອງ ແລະ ການປົກຄອງ, ຮູ້ແນວທາງນະໂຍບາຍຂອງພັກ, ການຄຸ້ມຄອງລັດ ໃຫ້ມີແນວຄິດທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ມີແນວຄິດເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ມີຄວາມຫ້າວຫັນເປັນແບບຢ່າງໃນທຸກວຽກງານ, ເຮັດໃຫ້ການປະຕິບັດໜ້າທີ່ວຽກງານນັບມື້ນັບມີຄຸນນະພາບສູງຂຶ້ນ. ແລະ ໃນໂອກາດນີ້, ທ່ານ ບຸດສະກອນ ອິນທະລັງສີ ກຳມະການພັກແຂວງ, ເລຂາພັກເມືອງເມືອງພຽງ ໄດ້ໃຫ້ກຽດຂຶ້ນກ່າວເປີດຊຸດຝຶກອົບຮົມທິດສະດີການເມືອງການປົກຄອງໄລຍະສັ້ນ 10 ວັນ ໃຫ້ກັບຄະນະພັກບ້ານ, ນາຍບ້ານຊຸດທີ 4 ຢ່າງເປັນທາງການ. ແລະ ໃນຕອນທ້າຍພິທີ, ທ່ານ ອາເມຊົງ ເຢຍເລັງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄຊຍະບູລີ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໃຫ້ບັນດານັກສຳມະນາກອນ ຈົ່ງໄດ້ພ້ອມກັນເອົາໃຈໃສ່ສຶກສາຮ່ຳຮຽນ ໃຫ້ມີຜົນສຳເລັດຕາມລະດັບຄາດໝາຍ, ມີຄວາມສາມັກຄີແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມກັນນຳເອົາບົດຮຽນໃນຄັ້ງນີ້ໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ຂັ້ນຮາກຖານບ້ານ, ພ້ອມກັນຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນການນຳແບບຢ່າງນຳໜ້າຢູ່ຂັ້ນຮາກຖານບ້ານຂອງຕົນ. ໃນຂ່າວພາກນີ້ ຂໍຂອບໃຈກັບທາງກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ໄດ້ສະໜອງອຸປະກອນການສື່ສານເຂົ້າໃນການອອກອາກາດຂ່າວຂອງທາງໂທລະພາບແຫ່ງຊາດລາວ. ມາຮອດນີ້ ການລາຍງານຂ່າວເຊົ້າກໍໝົດເວລາລົງພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.